ກະມູແມ່ນໃຜ ແລະ ມາຈາກໃສ? ສະບາຍດີ ສະບາຍເລີ ກອນກະມູ ຫັນຕູກະມູ ໂລຍຈຳກົນ ອູຈີແກ້ວ ແມ່ແກ້ວ ມະກະມູຕ່າງແດນ. ກະນິວຈະລອດອ່ານປຶ້ມ ຊີວະປະຫວັດ ແລະ ຄວາມຊົງຈຳຊີວິດເພື່ອກະມູຂອງທ່ານ ໂທມັສ ຄຳເມິງ ມານຸກຸນ ຕາມອງ ຊຶ່ງປຶ້ມຫົວນີ້ໄດ້ມີປະຫວັດຫຍໍ້ຂອງເຜົ່າກະມູເຮົາ. ເພາະສະນັ້ນ ຝາກຄອມເມັນ ກົດໄລ ກົດແຊ ຫຼືວ່າສະແດງຄວາມຄິດເຫັນ ແລກປ່ຽນບົດຮຽນນຳກັນໄດ້ເນາະ. ພາກທີ 2 ປະຫວັດຫຍໍ້ຂອງເຜົ່າກະມູ. ກະມູແມ່ນໃຜ ແລະ ມາຈາກໃສ? ກະມູແມ່ນຊື່ເຜົ່າໜຶ່ງໃນປະເທດລາວ, ຊົນເຜົ່າມ້ອນຂະແມ ທີ່ປາກພາສາມ້ອນຂະແມ. ເຂົາເຈົ້າແມ່ນຊົນເຜົ່າເດີມຂອງປະເທດລາວໃນປັດຈຸບັນ, ເປັນໜຶ່ງໃນສາມເຜົ່າໃຫຍ່ໃນປະເທດລາວ, ອີງຕາມການຄົ້ນຄວ້າຂອງເຜົ່າຂອງທ່ານ Laurent Sery ໃນປີ 1991 ເພິ່ນວ່າເຜົ່າຂະມຸມີ 32% ຂອງປະຊາກອນລາວທັງໝົດໃນປະເທດລາວ ມີປະຊາກອນປະມານ 1.4 ລ້ານຄົນ ແລະ ອີງຕາມປຶ້ມພົງສາວະດານລາວໃນສະໄໝລາຊະການພະຍາສາມແສນໄທ ຄອງບັນລັງ ກໍມີບັນທຶກໄວ້ວ່າ ປະຊາກອນລາວລຸ່ມມີ 300,000 ຄົນ ແລະ ໃນເວລານັ້ນພວກຂະມຸ ຫຼື ປະຊາກອນເດີມຂອງປະເທດລາວໄດ້ມີ 400,000 ກວ່າຄົນແລ້ວ. ປຶ້ມປະຫວັດສາດລາວຂຽນໂດຍມະຫາລື ສີລາ ວິລະວົງ ກໍໄດ້ບັນທຶກໄວ້ວ່າ ໃນສະຕະວັດທີ 8 ຄືໃນປີ 757 ຊົນຊາດລາວລຸ່ມໄດ້ລົງມາຕັ້ງຖິ່ນຖານຢູ່ໃນດິນແດນລ້ານຊ້າງ. ເຜົ່າລາວລຸ່ມໄດ້ກ່າວ ໄດ້ລົງມາຈາກພາກໃຕ້ຂອງລາວ, ປະເທດຈີນແຜ່ນດິນໃຫຍ່ແລ້ວ ມາຕັ້ງຫຼັກຕັ້ງຖິ່ນຖານຢູ່ໃນແຜ່ນດິນຂອງພົນລະເມືອງເດີມ ທີ່ປັດຈຸບັນມີຊື່ວ່າປະເທດລາວ. ເຜົ່າລາວລຸ່ມດັ່ງກ່າວໄດ້ລົງມາໃນວິຖີໃຊ້ກຳລັງພົນລຸກລານ ລ່ວງລ້ຳເຂດນ້ຳແດນດິນອະທິປະໄຕຂອງເຈົ້າຂອງແຜ່ນດິນເດີມ ແລ້ວໄລ່ເຂົາໜີໄປຢູ່ເທິງພູເທິງຜາໃນແຜ່ນດິນຂອງເຂົາເອງ ແລ້ວຍັງຈັບກຸມພວກທີ່ເຫຼືອນັ້ນມາເປັນສະເລີຍເສິກ ແລະ ມາເປັນຂ້າທາດຂອງເຂົາເຈົ້າແຕ່ນັ້ນມາ. ຕັ້ງແຕ່ນັ້ນມາ ພວກເຜົ່າເດີມຈຶ່ງກາຍມາເປັນເຜົ່ານ້ອຍທີ່ດ້ອຍການພັດທະນາ. ເຜົ່າເດີມດັ່ງກ່າວນັ້ນກໍແມ່ນເຜົ່າຂະມຸນັ້ນເອງ ແລະ ເຂົາກໍຢູ່ແບບເຜົ່າທີ່ຖືກດູຖູກດູໝິ່ນລັງກຽດຈາກສັງຄົມຕະຫຼອດມາ. ການຢູ່ໂດດດ່ຽວຂອງເຂົາເຈົ້າ ທຳໃຫ້ເຂົາຖືກປະຕິເສດຈາກສິດ ຈາກໜ້າທີ່ໃນການຮັບຜິດຊອບໂຊກຊະຕາກຳຂອງຊາດຮ່ວມກັນຢ່າງເລິກເຊິ່ງ. ຕັ້ງແຕ່ນັ້ນມາ ເຂົາກໍຢູ່ແບບເຜົ່າທີ່ຖືກສາບແຊ່ງ ແລ້ວກໍຖືກຕັ້ງຊື່ໃຫ້ແບບເສຍຫາຍຢ່າງໜ້າສັງເວດ. ເອົາແຕ່ເຂົາຜູ້ຊະນະຢາກຕັ້ງໃຫ້ຕາມຄວາມພໍໃຈຂອງເຂົາ ດັ່ງ ຂ້າລາວເທິງ ລາວກາງ ໄທໄຫ ຂ້າມຸ. ຂ້າກໍແມ່ນຊື່ທີ່ເຂົາຕັ້ງໃຫ້ ເວລາເຂົາໄດ້ຮັບໄຊຊະນະໃນການຍຶດຄອງແຜ່ນດິນ, ຈັບເຜົ່າເດີມມາເປັນສະເລີຍ ແລ້ວໃຊ້ໃຫ້ເຮັດວຽກຢ່າງຂ້າທາດຂອງເຂົາ. ລາວເທິງແມ່ນຊື່ທີ່ທາງການຕັ້ງໃຫ້ໃໝ່ໃນສະໄໝກ່ອນປີ 1975. ເຂົາອ້າງວ່າເຂົາຍົກລະດັບເຜົ່າເດີມຂຶ້ນມາເປັນເຜົ່າທີ່ເຄີຍຢູ່ເທິງພູດອຍ, ແຕ່ເຫດເຜົ່າທີ່ແທ້ຈິງກໍເພື່ອຊີ້ແຈງໃຫ້ຊາວໂລກຮູ້ວ່າ ໃນປະເທດລາວມີສາມຊົນເຜົ່າໃຫຍ່ ແລະ ເຜົ່າໃດເປັນເຜົ່າແຫ່ງຊົນຊັ້ນປົກຄອງ ແລະ ເຜົ່າໃດເປັນຊົນຊັ້ນທີ່ຖືກປົກຄອງ. ລາວກາງກໍແມ່ນຊື່ທີ່ທາງການລະບອບສັງຄົມນິຍົມຕັ້ງໃຫ້ໃໝ່ ຫຼັງຈາກປີ 1975 ຕາມທີ່ເຂົາຖືວ່າເຂົາໃຫ້ກຽດເຜົ່າເດີມເປັນພິເສດ, ຍົກຈາກລາວເທິງມາເປັນລາວກາງ, ລົງຈາກຈອມພູມາຢູ່ກາງພູ. ຄວາມໝາຍກໍບໍ່ໄດ້ແຕກຕ່າງກັນເທົ່າໃດ. ເພາະຄວາມຈະເລີນພົບເຫັນກັນຢູ່ໃນທົ່ງພຽງ. ຫຼາຍຄົນຍັງເອີ້ນຕິດປາກວ່າໄທໄຫ ເພາະເຂົາເຄີຍດຳລົງຊີວິດໃນການຖາງປ່າເຮັດໄຮ່ລ້ຽງຊີບ. ແຕ່ຂໍ້ເທັດຈິງກໍຄືເທິງພູບໍ່ມີບ່ອນເຮັດນາ, ເຂົາເຈົ້າຈຶ່ງຈຳເປັນຕ້ອງຖາງປ່າເຮັດໄຮ່ເພື່ອຢູ່ລອດເປັນວັນໆເທົ່ານັ້ນ. ຂ້າມຸເປັນຊື່ສຸດທ້າຍທີ່ຖືກເອີ້ນ, ແຕ່ກໍຍັງເອີ້ນຜິດໄປ, ຍັງນຳເອົາຄຳວ່າຂ້າມາເພີ່ມໃສ່ ເພື່ອເໝືອນດັ່ງສັງຄົມພື້ນເມືອງທົ່ວໄປ, ບໍ່ຢາກປະນິໄສເກົ່າ. ຊື່ແທ້ກໍແມ່ນກຶມມຸ ຫຼື ກຶມມູ ໃນສຳນຽງພາສາເຂົາເອງ ທີ່ມີຄວາມໝາຍວ່າມະນຸດ ຫຼື ຄົນ, ຄົນອື່ນ ຄືເຜົ່າອື່ນນັ້ນເອງ. ເຜົ່າກຶມມຸໃນທຸກຍຸກທຸກສະໄໝ ແລະ ທຸກລະບອບການປົກຄອງ ກໍເຄີຍມີສ່ວນຮ່ວມໃນການຮັບຜິດຊອບໃນກອງທັບເປັນທະຫານ ຖວາຍຊີວິດຕົວເອງເພື່ອປົກປ້ອງແຜ່ນດິນຈາກການຄຸກຄາມຈາກສັດຕູພາຍນອກ, ແຕ່ຄຸນງາມຄວາມດີຂອງເຂົາເຈົ້ານັ້ນກໍຖືກປະຕິເສດ ແລະ ປິດບັງຢູ່ຕະຫຼອດ, ເພາະບັງຄັບບັນຊາຍົກເອົາໄປເປັນຄຸນງາມຄວາມຊອບຂອງຕົວເອງ. ໃນອະດີດຜ່ານມາ, ເຖິງວ່າເຜົ່າກຶມມຸຈະໜີລີ້ຊ່ອນຢູ່ໂດດດ່ຽວຫຼາຍຮ້ອຍປີກໍຕາມ, ແຕ່ເຂົາກໍຍັງສາມາດຮັກສາພາສາ, ຮີດຄອງປະເພນີ, ຄວາມເຊື່ອຖື ແລະ ວັດທະນະທຳທີ່ເປັນເອກະລັກຂອງເຂົາໄວ້ໄດ້. ເຂົາມີວັດທະນະທຳທີ່ເກົ່າແກ່ ທີ່ເປັນຕຳນານອັນລຶກລັບຫຼາຍຢ່າງ, ດັ່ງເຂົາໄດ້ສ້າງກ້ອງບັ້ງ, ສ້າງງ່າວທີ່ດີທີ່ສຸດ ແລະ ຍັງສາມາດຂວັດຫີນເຮັດໄຫເຫຼົ້າ. ນອກຈາກນັ້ນ, ຊາວກຶມມຸຍັງຮັ່ງມີໃນດ້ານສຳນຽງພາສາປາກເວົ້າທີ່ເຕັມໄປດ້ວຍຕຳນານ, ນິທານ, ການຂັບລຳ, ຕະຫຼອດທັງເຄື່ອງດົນຕີຕ່າງໆທີ່ງົດງາມອີກດ້ວຍ. ຕົກມາໃນຕົ້ນສະຕະວັດທີ 21 ນີ້, ທາງລັດຖະບານ ສປປ ລາວ ຈຶ່ງໄດ້ໄຂປະຕູແຫ່ງຄວາມປິດບັງ, ໄດ້ເປີດເຜີຍຄວາມຈິງ, ໄດ້ອະນຸຍາດ ແລະ ໄດ້ເປີດໂອກາດຮັບຮູ້ເຜົ່າກຶມມຸເປັນທາງການ. ຕໍ່ມາໃນປີ 2016 ຜູ້ນຳຂອງປະເທດມະຫາອຳນາດ ປະເທດສະຫະລັດອາເມລິກາ, ທ່ານປະທານາທິບໍດີ ບາຣັກ ໂອບາມາ ກໍໄດ້ໄປປະກາດໃນ ສປປ ລາວ ດ້ວຍຕົວທ່ານເອງວ່າ ເຜົ່າກຶມມຸກໍມີສ່ວນຮ່ວມກັບເຜົ່າມົ້ງ ແລະ ເຜົ່າລາວລຸ່ມ ໃນການສ້າງສາພັດທະນາປະເທດຊາດລາວໃຫ້ຈະເລີນກ້າວໜ້າ. ຕັ້ງແຕ່ນັ້ນມາ, ໂດຍອາໄສບາລະມີຂອງຜູ້ນຳພັກ ແລະ ລັດເຜົ່າກຶມມຸ ຈຶ່ງມີໂອກາດໄດ້ຊ່ວຍຮັບໃຊ້ປະເທດເທົ່າທຽມກັບເຜົ່າອື່ນໆ. ໂອເຄເນາະ, ນັ້ນກໍຈະເປັນປະຫວັດຫຍໍ້ທີ່ທ່ານຄຳເມິງໄດ້ຮຽບຮຽງມາ ເພື່ອແບ່ງປັນໃຫ້ພວກເຮົາລູກຫຼານກຶມມຸໄດ້ຮັບຮູ້ນຳກັນເນາະ. ແມ່ແກ້ວໄດ້ອ່ານອີກປຶ້ມໜຶ່ງ, ນັ້ນກໍຄືປຶ້ມການຄອງຊີບຂອງຊາວເຜົ່າກຶມມຸເຮົາ. ເພາະສະນັ້ນ ຖ້າຜູ້ໃດມີຄຳຄິດເຫັນ ຫຼືວ່າມີປະຫວັດສາດແນວໃດຢາກແບ່ງປັນ ກໍສາມາດຝາກຄອມເມັນ ກົດໄລ ກົດແຊວິດີໂອນີ້ອອກໄປເນາະ. ເພື່ອຫຍັງ? ກໍເພື່ອໃຫ້ລູກຫຼານກຶມມຸເຮົາໄດ້ຮຽນຮູ້ວ່າ ບາງຄົນເກີດມາເປັນກຶມມຸຍັງບໍ່ຮູ້ວ່າກຶມມຸແມ່ນໃຜເນາະ. ແມ່ແກ້ວກໍບໍ່ແປກໃຈ ເພາະວ່າຍ້ອນຫຍັງ? ຍ້ອນສະພາບການເປັນຢູ່ຂອງເຮົາ, ຍ້ອນສະພາບການຕົວຈິງ, ບາງທີພໍ່ແມ່ໄປເອົາຄົນເຊື້ອຊາດອື່ນ ແລ້ວກໍເຮັດໃຫ້ການຮູ້ເລື່ອງປະຫວັດສາດຂອງເຮົາມັນເລີ່ມຈາງລົງໄປ. ເພາະສະນັ້ນ ການທີ່ເຮົາຮັບຮູ້ວ່າກຶມມຸແມ່ນໃຜ ແລະ ມາຈາກໃສ, ທີ່ມາຂອງເຮົາແມ່ນແນວໃດຫັ້ນ, ໂຕນີ້ຈະເປັນບົດຮຽນທີ່ໃຫ້ເຮົາຮູ້ວ່າ ຢ່າງນ້ອຍກໍຮູ້ວ່າເຮົາຫັ້ນແມ່ນໃຜເນາະ. ວິດີໂອນີ້ກໍຈະຝາກເດີ ຍົງມາຕາຍແຮມໂລຍຈຶມກົນ. ໂອເຄ ຕຶງມືກະສົກເລີເດີ ຣັກເຢາະ ກຶມມຸອີຣັກເຢາະ ແລ້ວກະອັນເມີກະຕຳໜິຕິຊົມເປືອນ. ສຳລັບວິດີໂອກີກໍຈະເມີເລື່ອງເທົ່ານີ້. ຂອບໃຈ ຂອບສະເໜືອມ ບາຍ.